ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີ FC ເບິດທຸກຄົນເດີ ພໍ່ແມ່ພີ່ນ້ອງເດີ. ມື້ນີ້ບ່າວຫວ່າງກະໄດ້ມາຢູ່ທີ່ບ້ານກະລາງເນາະ ກໍຄືທ່ານໝໍເພິ່ນຊິໄດ້ລົງມາເຜີຍແຜ່ເນາະ ຫຼືວ່າລົງມາ ເຮົາຄວນຮັກສາພະຍາດແນວໃດຫັ້ນນະທຸກຄົນ ກໍຄືພະຍາດໝາກແດງເນາະ. ໝາກແດງນີ້ມັນຈະເປັນຕຸ່ມຄັນເພິ່ນວ່າເນາະ ເປັນຕຸ່ມຄັນ ແລ້ວກະມັນຈະຕິດຕໍ່ທາງນ້ຳລາຍ ທາງຫວັດ ທາງໄອ ທາງຈາມ ອີ່ຫຍັງຕ່າງໆຫັ້ນນະທຸກຄົນ. ກໍເລີຍວ່າຢາກໃຫ້ພໍ່ແມ່ພີ່ນ້ອງນີ້ນະ ມາຮັບຊົມແລ້ວກໍຟັງໄປພ້ອມໆກັນເນາະ ເພາະວ່າທ່ານໝໍເພິ່ນກະໄດ້ລົງຕົວຈິງເນາະ ກໍຄືໝູ່ບ້ານແຖວເຂດຊົນນະບົດນີ້ແຫຼະທຸກຄົນເນາະ ຢູ່ປະເທດລາວ ເພິ່ນກະໄດ້ລົງມາເຜີຍແຜ່ວ່າ ໃຫ້ຮັກສາຈັ່ງຊີ້ຈັ່ງຊີ້ຫັ້ນນະ. ເພິ່ນກໍຈະບອກຈັ່ງຊັ້ນທຸກຄົນ ແຕ່ວ່າຢູ່ໃນໝູ່ບ້ານນີ້ກະມີແຕ່ຜູ້ເປັນຕຸ່ມເປັນຄັນເນາະ ແລ້ວກະມີໄຂ້ອອກຕຸ່ມແບບນ້ອງບຸນມີບຸນເພັງຫັ້ນນະທຸກຄົນ. ແຕ່ວ່າຕອນທີ່ນ້ອງບຸນມີບຸນເພັງໄຂ້ຫັ້ນນະ ພໍ່ໃຫຍ່ເກິ່ງເພິ່ນບໍ່ໃຫ້ບ່າວຫວ່າງເຂົ້າໄປຖ່າຍໃຫ້ FC ໄດ້ເບິ່ງເນາະ ບ່າວຫວ່າງກໍເລີຍຕ້ອງໂຈະໄວ້ ຈົນວ່າຄລິບລ່າສຸດກໍຄືໄດ້ປ່ອຍມື້ວານນີ້ຫັ້ນແຫຼະທຸກຄົນເອີຍເນາະ. ເປັນຈັ່ງໃດກໍໄປຕິດຕາມ ແລະ ຮັບຊົມໄປພ້ອມໆກັນ ພໍ່ແມ່ພີ່ນ້ອງ. ຂ້ອຍກໍຕຸ່ມ ເພິ່ນມາແຕ່ມື້ອື່ນພຸ້ນເດ້ນີ້ ເພິ່ນມາຈົດ ເປັນໄຂ້ ກໍເລີຍເປັນໄຂ້ອອກຕຸ່ມແລ້ວບອກເພິ່ນເດີ ຕຸ່ມໝົດ. ເຈົ້າກໍໄຂ້ບໍ່? ຂ້ອຍບໍ່. ຄັນໄຂ້ກໍຊິໃຫ້ເພິ່ນສັກເດີ ສັກເນາະ ຕຸ່ມຢູ່. ຄັນໄຂ້ແລ້ວບອກເພິ່ນເດີ. ຍັງໄຂ້ແລ້ວເປັນຕຸ່ມອອກຕາມໂຕໆ ໃນນີ້ນະ. ລູກອ້າຍເກິ່ງ ເຖົ້າເກິ່ງເນາະ ເຖົ້າເກິ່ງເມຍລາວ ແມ່ນາງລອຍ. ບັດນີ້ລູກລາວຜູ້ຍິງຜູ້ຊາຍ? ຜູ້ຍິງ. ນາງຫຍັງ? ບຸນມີຈັກປີ? ປະມານປີກວ່າ. ປີ 5 ເດືອນເນາະ. ກຳລັງໄຂ້ນີ້ມີຢູ່ບໍ່ ໄກ່ນີ້ນະ? ມີເບິດແລ້ວ. ມີເບິດແລ້ວ ເອົາໄປໂຮງໝໍ. ພະຍາດນີ້ມັນຕິດຕໍ່ເດີ. ໝົດເທົ່ານັ້ນບໍ່? ແຕ່ກ່ອນເປັນເດືອນໜຶ່ງ ມາລົມມື້ນີ້ກໍຄືສັກວັກຊີນເດັກນ້ອຍເພິ່ນນະ ເດັກນ້ອຍທີ່ເປັນຕຸ່ມເປັນໄຂ້ນະທຸກຄົນ ແລ້ວເພິ່ນຊິມາສັກຢາໃຫ້ ປະມານນີ້ ສັກຟຣີເພິ່ນນະ. ນ້ອງຂອງໂຄວິດເດ້ ມັນຕິດກັນ ຖ້າວ່າອັນຜູ້ໃດເຮືອນໃດເປັນ ສັກຢາຕົວນີ້ ຢາກໃຫ້ໄປກວດເລືອດ ຕິດຕາມ ເຂົ້າຕາ ເຂົ້າຕາ ຕໍ່ໄປຊິມອບສຸຂະສຶກສາເນາະ ເພິ່ນເວົ້າເລີຍ. ຈຸດປະສົງທີ່ລົງມາກໍຍ້ອນວ່າບ້ານນີ້ເນາະ ມີການເປັນໄຂ້ ໄຂ້ໝາກແດງເນາະ ໄຂ້ໝາກແດງນີ້ ເຮົາຊິມາເລົ່າການໃຫ້ຟັງເນາະ ຫຼືວ່າສາເຫດຂອງມັນ ມັນມາຈາກໃສເນາະ ເພາະພະຍາດໝາກແດງນີ້ ພະຍາດໝາກແດງນີ້ທຸກຄົນຮູ້ບໍ່ວ່າມັນເກີດຈາກໃສ ມາຈາກໃສເນາະ ເປັນແນວໃດແດ່? ບໍ່ຮູ້. ຮູ້ບໍ່? ບໍ່. ບໍ່ຮູ້ເລີຍເຮົາ ພະຍາດໝາກແດງນີ້ເປັນພະຍາດທີ່ຕິດເຊື້ອເນາະ ທີ່ຕິດເຊື້ອທີ່ຮ້າຍແຮງ ໂດຍສະເພາະແມ່ນໃນເດັກນ້ອຍທີ່ບໍ່ໄດ້ຮັບວັກຊີນ ເດັກນ້ອຍແບບວ່າເຮົາບໍ່ໄດ້ໄປສັກຢານີ້ນະເນາະ ແລະຖ້າເຮົາ ມັນຊິຕິດເຊື້ອໄດ້ງ່າຍ ເຊື້ອພະຍາດໝາກແດງເນາະ ແລະອາການຂອງພະຍາດໝາກແດງນີ້ ອາການຂອງມັນນີ້ ມີໄຂ້ສູງ ມີໄອ ມີນ້ຳມູກໄຫຼ ຕາແດງເນາະ ແລະເປັນຈຸດຂາວໆໃນປາກເນາະ ຂາວໃນປາກ ມັນເປັນໂຮກໃຈຫຼາຍ ຄົນໃດ? ອາການຂອງມັນກໍຊິເປັນແບບວ່າ ເປັນຜື່ນແດງ ເປັນຜື່ນແດງເລີຍເນາະ ມັນກໍຊິເປັນອອກໃນໃບໜ້າເຮົາກ່ອນ ແລ້ວມັນຊິລາມມາຕາມຕົງໆ ຫຼືວ່າແຂນຂາ ເປັນຜື່ນແດງໆໜາໆເນາະ ແມ່ນອາການຂອງພະຍາດໝາກແດງ ບາງຄົນກໍເປັນຕຸ່ມ ຕຸ່ມມັນກໍບໍ່ໄດ້ຄືກັນເນາະ ຫຼືວ່າເປັນຕຸ່ມໃຫຍ່ໆ ໃສໆ ແລ້ວບໍ່ແມ່ນ ຄັນແມ່ນວ່າຕຸ່ມນ້ອຍໆ ແດງໆ ເປັນຜື່ນ ພະຍາດໝາກ ງເນາະ. ເດ້ເບິ່ງຕາມຮູບ. ບາດນີ້ການຕິດຕໍ່ຂອງມັນນີ້ ຮູ້ບໍ່ ການຕິດຕໍ່ຂອງພະຍາດໝາກແດງນີ້ ຕິດຕໍ່ໂດຍທາງອາກາດເນາະ ໂດຍທາງອາກາດ. ຖ້າວ່າຢູ່ນຳກັນນີ້ເນາະ ມີສັດຕິດເຊື້ອ ເຮົາໄອ ເຮົາຈາມເນາະ ແລະເຊື້ອເຮົານີ້ມັນຊິອອກມາຕາມລະອອງນ້ຳລາຍນີ້ ສາມາດເຮັດໃຫ້ໄດ້ເດ້. ເພາະວ່າເຊື້ອພະຍາດໝາກແດງນີ້ມັນລອຍໄປຕາມອາກາດ ມັນທົນທານສູງກວ່າພະຍາດໄຂ້ຫວັດເນາະ. ໄຂ້ຕະຫຼອດ ໄຂ້ຕະຫຼອດ. ສົມມຸດເຮົາໄປຈັບໄປບາຍນີ້ ຄັນດີສອງສາມມື້ໄຂ້ ອັນນີ້ ຄອບຄົວດຽວນີ້ ມັນ ມັນເປັນເປ້ ລະໄປຈັບໄປບາຍ ອັນນັ້ນຜື່ນອັນນີ້ນະ ບໍ່ແມ່ນ ອັນນີ້ບໍ່ແມ່ນໄຂ້ໝາກແດງ ໄຂ້ໝາກແດງນະ ມັນຈະມີຕຸ່ມຢູ່ປະມານ 7 ຫາ 9 ມື້ ແລ້ວກະມັນຈະຫຼຸດລົງໄປເອງ ມັນຈະເບິດໄປເອງ. ເປັນຄັດ ອັນນີ້ລາວຈະເປັນຜື່ນຄັນ ໜຶ່ງມານີ້ບາງທີເຈົ້າຮັກສາຄວາມສະອາດໃຫ້ລາວບໍ່ໄດ້ ວ່າແຕ່ເມັດມັນຕິດ ລາວຢູ່ນຳຂີ້ດົງຂີ້ດິນແບບຊີ້ນະ ພະຍາດມັນຢູ່ໃນຂີ້ດິນ ອັນນີ້ເອີ້ນເປັນຜິວໜັງ ອັນເປັນນຳຜູ້ເຂົ້າຄຸກນະ ເຂົ້າຄຸກ ມັນຕິດ ອັນນັ້ນໄປ ອັນນັ້ນນຳຊ້າງແລ້ວເອົາອຸ້ມລູກໄປຫຼິ້ນໃນເຮືອນ ແລ້ວມັນເປື້ອນແລ້ວບັດນີ້ ໄປລ້າງໃສ່ສະບູນຳກັນແລ້ວມັນຕິດ ມັນຖູໃສ່ໜ້າໃສ່ຕາ ມັນຕິດເລີຍ. ອັນນັ້ນເຊື້ອທີ່ຜູ້ເຂົ້າຄຸກນະ ທີ່ເຮັດໃຫຍ່ຫັ້ນ. ນີ້ຜູ້ນີ້ ເດັກມັນຕິດຜູ້ນີ້ແລ້ວມັນຕິດຕໍ່ ແລ້ວມັນຕິດຕໍ່ໆ. ອັນນີ້ນີ້ ອັນນີ້ກໍຕິດນີ້ ເປັນຄັນຄືກັນ. ອັນນີ້ຫາ ຄັນວ່າລູກເຈົ້າມັກໄຂ້ເລື້ອຍໆນະ ບາງທີເກີດຈາກໜຶ່ງມານະ ລາວຈັບອາຫານ ຈັບບາຍໂນ່ນນັ້ນນີ້ ເຈົ້າບໍ່ໄດ້ລ້າງມືໃຫ້ລາວ ກິນອັນພວກອັນພະຍາດເຂົ້າໄປເນາະ ກໍ ໂອ້ ຊາມາປິແລ້ວ ຊາມາປິນີ້ເຫັນບໍ່ ລາວຫຼິ້ນຂີ້ດິນຂີ້ດອນ ຈັບຂີ້ດິນເຂົ້າປາກ ເດັກນ້ອຍ ອັນນີ້ບໍ່ແມ່ນພະຍາດໝາກແດງ ແຕ່ ມັນໄປໄວ ສັກວັກຊີນເນາະ ຄັນເປັນນ້ອຍກໍສັກວັກຊີນ ອາຍຸ 9 ເດືອນຂຶ້ນໄປ ໃຫ້ໄດ້ຮັບວັກຊີນພະຍາດໝາກແດງ 9 ເດືອນ ແລ້ວກໍຫາ 1 ປີເນາະ ມັນຊິມີໝາກແດງນ້ອຍ ໝາກແດງໃຫຍ່ແບບນີ້ເນາະ. ໃນບ້ານເຮົານີ້ໄດ້ສັກຫຼາຍຢູ່ບໍ່? ສັກວັກຊີນຫັ້ນໃດ ຜູ້ເປັນຫັ້ນໃດ ຜູ້ເປັນກໍໄດ້ສັກບໍ່ວັກຊີນ? ເປັນແລ້ວ ເປັນກ່ອນສັກອີກ ສັກແລ້ວມັນນະ ເປັນແລ້ວຈັ່ງໄປສັກບໍ່? ບໍ່ ສັກແລ້ວມັນແດງ ແດງນ້ອຍ ເປັນແດງໃຫຍ່ ເປັນແລ້ວ ມັນຄົບ ມັນຈັກເຂັມຜູ້ໜຶ່ງ ຈັກເຂັມຜູ້ໜຶ່ງ ແຕ່ເກີດອອກມາແລ້ວໄປສັກມາ ສັກແລ້ວ ແລ້ວມັນນະ ຄົບໝົດແລ້ວ. ແຕ່ສະເພາະລູກລາວ ບັດຄົນອື່ນເຂົາ ຖ້າວ່າໄດ້ຮັບ ຖ້າວ່າເຮົາໄດ້ສັກ ເອົາກະເບິ່ນກ່ອນເດ້ ກ່ອນອື່ນຊິເຂົ້າລາວ ໄປລາດເພື່ອເພິ່ນກ່ອນ ໄມ່ໃຊ່ຫັ້ນສາລີ. ແລ້ວເປັນບໍ່ນະ? ເປັນກໍໄດ້ສັກເນາະ ກໍດູແລລູກຄົນລະສັກ. ບໍ່ ຖາມວ່າ ແດງ ແດງໃຫຍ່ ເປັນແດງໃຫຍ່. ເຮົາເວົ້າໄປນີ້ເຂົ້າໃຈຢູ່ບໍ່? ເຂົ້າໃຈຢູ່ບໍ່? ແຊະລົງໄປ ເຂົ້າໃຈວ່າ ອັນປີ ປີ ເຂົ້າໃຈກໍບໍ່ຮູ້ ເຈົ້າ ເຈົ້າ. ພະຍາດໝາກແດງມັນຕິດກັນໄດ້ຫຼາຍເທົ່າ ເຂົ້າໃຈແລ້ວ. ຕອບເພິ່ນນະແມ່ ເພິ່ນຖາມນະ. ອັນນີ້ຄືເພິ່ນມາເຜີຍແຜ່ ຫຼືວ່າເພິ່ນມາສັກຢາຕ້ານວັກຊີນໝາກແດງເນາະ. ສົມມຸດວ່າລູກຫຼານເປັນແລ້ວ ເພິ່ນຊິສັກຢາໃຫ້ ແລ້ວກໍມີໃບຮັບຮອງວ່າ ເພິ່ນໄດ້ສັກຢາແລ້ວ ວ່ານີ້ນະ. ເພາະວ່າເພິ່ນກໍຢາກ ຢາກໃຫ້ຄວາມຮູ້ຫັ້ນນະທຸກຄົນ. ຖ້າມັນເປັນມາແລ້ວແບບມັນລະບາດໄປໜັກແລ້ວ ເພິ່ນຊິປົວນຳບໍ່ທັນນະທຸກຄົນ. ເພິ່ນກໍເລີຍວ່າມາເຜີຍແຜ່ເນາະ ເພິ່ນມາແຕ່ເມືອງພຸ້ນເດ້ທຸກຄົນເດ້. ປະກວດ ປະກາດໃສ່ໂທລະໂຄ່ງແດ່ ມັນອັນຕະລາຍ ເປັນພະຍາດນີ້ ກໍຊິມີຢູ່ວ່າ ອັນຕະລາຍ ອັນຕະລາຍຂອງໄຂ້ຫວັດນີ້ນະ. ມີແຕ່ຜູ້ນີ້ ຄັນວ່າເຈົ້າໄດ້ ໂຕນີ້ນະ ຄັນຈະວ່າເຈົ້າໄດ້ເງິນໄທນັ້ນ ແນະນຳໃຫ້ໄປກ່ຽວກັບແຕ່ງຢາໃຫ້ ເພາະວ່າລາວນ້ອຍນະ ມັນຕ້ອງສະເພາະທາງ ສະເພາະທາງກໍຄືອັນ ໄດ້ບໍ່ ຕ້ອງກ່ຽວກັບຜິວໜັງ ເຂົ້າໃຈແລ້ວປະຕິບັດ ບໍ່ໃຫ້ເກີດໄດ້ ເຂົ້າໃຈຕົວໃດກໍຈະໄປຖາມເພິ່ນ ເຂົ້າໃຈບໍ່ ເພິ່ນຖາມນະ ເຂົ້າໃຈບໍ່ວ່າພະຍາດຕິດຕໍ່ແບບໃດ ເພື່ອໄດ້ ຕ້ອງແລ້ວເຂົ້າໃຈວ່າອະທິບາຍ ເປັນຫວັດ ເປັນຫວັດ ໄປອັນເປັນອັນສຸກສາລາແລ້ວແຫຼະ ລາວບໍ່ໄດ້ມີໄຂ້ບໍ່? ມີຈາມ ຈາມ ເລີ່ມຈາມຈັກມື້ແລ້ວ? 3-4 ມື້ ບາງທີກໍອາການຈາມ ຄັນວ່າລາວບໍ່ມີໄຂ້ ບາງທີລາວຫາເສດຂີ້ຝຸ່ນແນວເຂົ້າດົງເຂົ້າດຳຈັ່ງຊີ້ນະ ແລ້ວມັນຄ້າງຢູ່ໃນອັນນີ້ນະ ມັນເຮັດໃຫ້ອັນຮ່າງກາຍມັນອັນນັ້ນ ຜະລິດຂີ້ມູກຂຶ້ນມາ ແລ້ວກໍໃຫ້ມັນຈາມອອກມາ ຈາມເສດອັນຝຸ່ນອອກມາຊື່ໆກໍມີ ເພາະວ່າຖ້າວ່າເປັນໄຂ້ຫວັດມັນຕ້ອງມີໄຂ້ເນາະ. ຄັນວ່າລາວເປັນອັນ 2-3 ມື້ໄປແລ້ວ ຄັນສົມມຸດວ່າລາວມີໄຂ້ ລາວເລີ່ມມີໄຂ້ແລ້ວ ເອົາໄປອັນນັ້ນສຸກສາລາ ເພິ່ນແຕ່ງຢາໃຫ້ ແຕ່ຖ້າບໍ່ມີໄຂ້ແລ້ວບໍ່ເປັນຫຍັງເນາະ. ຄັນບໍ່ມີໄຂ້ແລ້ວບໍ່ເປັນຫຍັງ ບໍ່ໄດ້ໄອແລ້ວບໍ່ເປັນຫຍັງ. ສ່ວນຫຼາຍນະ ຄັນເດັກນ້ອຍເປັນພະຍາດຫຍັງກໍຢ່າ ຄັນໄຂ້ນີ້ຄືສຳຄັນທີ່ສຸດ ຕ້ອງໄດ້ໄປໂຮງໝໍ ໃຫ້ເພິ່ນແຕ່ງຢາໃຫ້ເນາະ. ຄືຜູ້ນີ້ກໍໄປອັນນັ້ນ ຈະມີເງື່ອນໄຂໄປທາງຜິວໜັງເພິ່ນ ໃຫ້ເພິ່ນແຕ່ງຢາໃຫ້. ມື້ທີສາມມາແລ້ວມັນອອກຕຸ່ມ ຜູ້ນີ້ໄດ້ບໍ່ໄດ້ເປັນຫຍັງບໍ່? ເອີ ນຳກັນບໍ່? ນະ ຄັນໄດ້ເງື່ອນໄຂແລ້ວ ຢາກໃຫ້ໄປອັນກ່ຽວກັບຜິວໜັງເພິ່ນເດີ. ເຂົາສັກຢູ່ ແຕ່ວ່າສັກບໍ່ ເພິ່ນແຕ່ງຢາໃຫ້ ມັນຈະຕ້ອງເປັນ ແລ້ວເຮົາວ່າເຮົາສັກບໍ່ເບິດ ບໍ່ຖືກບໍ່? ບໍ່ວ່າບໍ່ໄດ້ຕຸ ເຂົ້າໃຈວ່າສັກ ມັນຕ້ອງໄປກ່ຽວກັບຜິວໜັງໂດຍກົງ ເພາະວ່າ ມັນເປັນອາການໜັກ. ສ່ວນຫຼາຍນະ ຜູ້ສັກກໍຄືທາງຄົນໄທນີ້ແຫຼະ ສັກແນ່ນອນ. ບໍ່ຂາວ ແລະ ຈັ່ງວ່າ ຄືໃນບ້ານເຈົ້ານີ້ເນາະ ມັນເປັນບ້ານກໍລະນີສ່ຽງ ໄຂ້ເລືອດອອກຢູ່ໃນນີ້ ສະຫວັນ ກ່ຽວກັບໂຮງໝໍຜິວໜັງໂດຍກົງ. ແລ້ວມາປີນີ້ ໄຂ້ເລືອດອອກຍັງບໍ່ໄດ້ລະບາດ ແຕ່ວ່າມາໄຂ້ຕຸ່ມລະບາດ. ນີ້ຈະມີກະເຕັມມືນີ້ເດ້ ມັນເປັນແນວນີ້ນະ. ມັນເປັນບ້ານ ເຕັມມື ຄືຂ້ອຍລົງມາແລ້ວ ໜຶ່ງໄປມີສອງ ໜຶ່ງມີສອງແລ້ວ ຫຼາຍກໍລະນີເລີຍ. ມີແຕ່ໄປໂຮງໝໍໄປເນາະ ບັດນີ້ເນາະ. ເປັນຫ່ວງເປັນໃຍເນາະ. ຜູ້ນີ້ກໍເປັນຫວັດວ່າຊັ້ນ ເດັກນ້ອຍເປັນໄຂ້ທຸກຄົນ ເພິ່ນກໍເລີຍມາເຜີຍແຜ່ ຄືເຫັນນີ້ແຫຼະພໍ່ແມ່ພີ່ນ້ອງ. ເອົາໃຈຊ່ວຍກັນເພິ່ນເນາະ ທ່ານໝໍເພິ່ນກໍລົງພື້ນທີ່ເດ້ນີ້. ໄປ ຕົວນີ້ກໍຄືເພິ່ນໄດ້ເວົ້າໄດ້ຫຍັງຫຼາຍຢ່າງແຫຼະ ພໍ່ແມ່ພີ່ນ້ອງ ໄດ້ເວົ້າສູ່ຟັງວ່າພະຍາດໝາກແດງມັນອັນຕະລາຍ ມັນຕິດຕໍ່ທາງເພດ ແມ່ນ ມັນຕິດຕໍ່ທາງອັນນ່າ ອັນນັ້ນເນາະ ຕິດຕໍ່ທາງອາຈົມເພິ່ນວ່າເນາະ ຫຼືວ່າຕິດຕໍ່ທາງໄອທາງອັນນີ້ນະທຸກຄົນ ກໍເລີຍວ່າເພິ່ນໃຫ້ຮັກສາຕົວນີ້ເນາະ. ເປັນຈັ່ງໃດກະ ເພິ່ນກໍວ່າໃຫ້ຮັກສານຳກັນເນາະ ເດ້ ເພິ່ນກໍເລີກແລ້ວເນາະ ບັດນີ້ເນາະ. ເພິ່ນວ່າຜູ້ໃດກໍອັນ ໂດຍ ສະບາຍດີ ສະບາຍດີເດີ. ເພິ່ນວ່າຖ້າຜູ້ໃດມີລູກນ້ອຍ ຫຼືວ່າມີຜູ້ເປັນຄັນໝາກແດງເນາະ ແມ່ນ ແລ້ວເພິ່ນໃຫ້ມາ ເຮົາມາຫາແພດເພິ່ນ ພົບແພດພົບໝໍ ພໍ່ແມ່ພີ່ນ້ອງເອີຍ. ເພິ່ນມາລົງພື້ນທີ່ເລີຍ ທ່ານໝໍເພິ່ນກະ ທ່ານໝໍລາວເພິ່ນລົງພື້ນທີ່ ພໍ່ແມ່ພີ່ນ້ອງ ໂດຍບ່າວມິກ ພໍ່ແມ່ພີ່ນ້ອງ ກະຢູ່ໃນບ້ານບ່າວມິກນີ້ແຫຼະ ຊຸມເຮົາກະເລີຍວ່າໄປຖ່າຍບັນຍາກາດໃຫ້ໄດ້ເຫັນນຳກັນ ພໍ່ແມ່ພີ່ນ້ອງເອີຍ. ວິດີໂອໜ້າພໍ້ກັນໃໝ່ ພໍ່ແມ່ພີ່ນ້ອງເອີຍ. ຂອບພະຄຸນ ແລ້ວກໍຢູ່ດີມີແຮງ ພໍ່ແມ່ພີ່ນ້ອງ ສຸກສະບາຍດີໝົດທຸກຄົນເດີ ພີ່ນ້ອງເດີ.